ພີ່ນ້ອງ ພີ່ນ້ອງ ມື້ນີ້ກໍຈະມາຂົ້ວໄຂ່ໃສ່ສົ້ມໝູ. ພໍດີເຫັນນ້ອງສາວລາວເຮັດ ກໍເລີຍຄິດຢາກ ເຫັນເປັນຕາແຊບດີ ແລ້ວກໍມີສົ້ມໝູເຮັດໄວ້ມື້ກ່ອນນີ້ ກໍເລີຍຈະມາລອງເຮັດເບິ່ງ. ເບິ່ງດູ ເບິ່ງນຳກັນວ່າຊິອອກມາເປັນແນວໃດ. ຂ້ອຍກໍຈະມີໄຂ່ສາມໜ່ວຍ ແລະ ຈະບໍ່ໄດ້ປຸງຫຍັງຫຼາຍ ມີແຕ່ປາແດກກັບພິກໄທ ປຸງຕາມໃຈມັກວ່າຊັ້ນຊາ. ຫຼັງຈາກໝໍ້ຮ້ອນແລ້ວໃສ່ນ້ຳມັນ ແລ້ວເອົາສົ້ມໝູເຮົາລົງໄປຜັດກ່ອນ. ສົ້ມໝູຂ້ອຍກໍຕັດເປັນຕ່ອນນ້ອຍໆພໍຄຳ ແລ້ວກໍຄົນເຂົ້າເລເຂົ້າເລເຂົ້າກັນ. ຫຼັງຈາກນັ້ນໂຮຍດ້ວຍໃບຂີ້ຫູດແຫ້ງ. ໃຜມີໃບສົດແຮງຊິແຊບ ຄືຊິຫອມດີເນາະ. ແຕ່ໃບຂີ້ຫູດຂ້ອຍນີ້ກໍມາແຕ່ໄກ ກໍຂ້າມນ້ຳຂ້າມທະເລມາແຕ່ລາວ. ພໍ່ຕູ້ແມ່ຕູ້ເອື້ອຍລູກເອົາມາໃຫ້ແຕ່ປີກາຍ ຖົງບັກໃຫຍ່ ແຕ່ກິນໃກ້ຊິໝົດແລ້ວແຫຼະ ໃກ້ຊິໄດ້ຊື້ລະ. ຫຼັງຈາກພະເອກສົ້ມໝູເຮົາສຸກແດ່ລະ ສີງາມລະ ເຮົາກໍເອົາໄຂ່ ນາງເອກໄຂ່ເຮົາລົງ. ໂອ້ ພະເອກນາງເອກເຮົາເຂົ້າກັນປານຫຍັງ ເບິ່ງພວກເຈົ້າງາມບໍ່? ຫຼັງຈາກສຸກແລ້ວກໍຕັກໃສ່ຈານ ແລ້ວໂຮຍໜ້າດ້ວຍຜັກຊີ. ແຊບບໍ່ແຊບກໍຊິໄດ້ຮູ້ບັດນີ້ແຫຼະ. ພວກເຈົ້າເບິ່ງມາຮອດຕອນນີ້ວ່າ ພວກເຈົ້າວ່າມັນຂາດຫຍັງ? ຢ່າບອກໄດ້ວ່າຂາດຄວາມແຊບ. ແຕ່ວ່າໜ້າຕາກໍໄດ້ເລື່ອງຢູ່ໃດ໋. ແຊບບໍ່ແຊບກໍງາມໄວ້ກ່ອນ. ສະຫຼຸບຄືແຊບ ແຊບ ແຊບບໍ່ໃຫ້ເວົ້າ. ເຮັດເອງ ກິນເອງ ແຊບເອງ.